ພໍດີອີກເຄິ່ງຊົ່ວໂມງ ຕອນນີ້ກໍແມ່ນຕົ້ມເລີຍເນາະ. ຕົ້ມໄວ້ໃຫ້ມັນເຢັນ ເອົາຕົວໃຫຍ່ໆກ່ອນ ມັນແໜ້ນຕິດ ແລ້ວກໍມື້ອື່ນກໍເອົາມາຕັດມັນ. ເອົາໄປໄດ້ ໂອ້ ເນາະ ນ້ອງເຂົ້າຕົ້ມພີ່ນ້ອງເອີຍ ຕັດເປັນຕອນເປັນຕອນ ໄດ້ ເ ຂົ້າຕົ້ມຕັດພີ່ນ້ອງເອີຍ ຫໍ່ເຂົ້າຕົ້ມຕັດ ເຂົ້າຕົ້ມຕັດ ເຂົ້າຕົ້ມມັດ. ຈົກອອກມາຕອກຕິ ຈົກອອກມາລະຕິ ນີ້ມັນໜ້ອຍ. ເນື້ອມັນກໍຊິອອກມາສີຂຽວໆ ເນື້ອເຂົ້າ ເນື້ອເຂົ້ານີ້ບໍ່? ເນື້ອເຂົ້າ ຕິດໄປຕ້ອງ ເນື້ອເຂົ້າ. ກາບສະຫວັດດີສະບາຍດີເດີພໍ່ແມ່ພີ່ນ້ອງເນາະ. ຕອນນີ້ກະພາກັນຫໍ່ເຂົ້າຕົ້ມເລີຍພີ່ນ້ອງເອີຍ ຫໍ່ເຂົ້າຕົ້ມຕັດ ຕອງທີ່ວ່າຕັດມານີ້ແຫຼະພີ່ນ້ອງເອີຍ ພາກັນຫໍ່ເຂົ້າຕົ້ມຕັດແບບພື້ນບ້ານເຮົາເນາະ. ສະບາຍດີ ສະບາຍດີ. ຈະມາປຶບ ສະບາຍດີ ຫໍ່ເຂົ້າຕົ້ມເນາະ. ໂອ້ ເຮົາຕ້ອງໄດ້ສອນກັນນີ້ເດ້ເນາະ. ໂດຍ ໃຫ້ສອນສອງ ສອນສອງ ເພື່ອມັນແຕກຍັງດີ ເພື່ອຄວາມທີ່ວ່າມັນແຕກບໍ່ ແຕກຂ້າງນອກກໍຍັງຂ້າງໃນ. ຖືວ່າເຮົາຫໍ່ແລ້ວ ເຮົາຈັ່ງໄດ້ໄປໝ່າເນາະ. ຫໍ່ແລ້ວກໍແຊ່ນ້ຳປະ ໂອ້ ແຊ່ນ້ຳໝ່າປະໄວ້ເນາະ. ອັນນັ້ນຍັງຄືບໍ່ອອກເລີຍຕົວນັ້ນ ເປື່ອຍແລ້ວມັນກໍເນີ ມັນກົບ ມັນກໍສຸກໄວ. ກະວ່າຈັກຊົ່ວໂມງເຮົາໝ່າໄວ້? ເອີ ກໍຕົວເກົ່າແລ້ວ ມັນບໍ່ໄດ້ ຕົວໃໝ່ນີ້ກໍສ່ຳເຄິ່ງຊົ່ວໂມງ. ເຂົ້າໃໝ່ສ່ຳເຄິ່ງຊົ່ວໂມງເນາະ ກໍຖືວ່າບໍ່ຊ້າບໍ່ດົນເນາະ ພໍດີເລີຍເນາະ. ໝ່າໄວ້ຄືຈັ່ງຊີ້ນີ້ ພໍດີອີກເຄິ່ງຊົ່ວໂມງ ຕອນນີ້ກໍແມ່ນຕົ້ມເລີຍເນາະ. ຕົ້ມໄວ້ໃຫ້ມັນເຢັນ ເອົາຕົວໃຫຍ່ໆກ່ອນ ມັນແໜ້ນຕິດ ແລ້ວກໍມື້ອື່ນກໍເອົາມາຕັດມັນ. ເອົາໄປໄດ້ ໂອ້ ເນາະ ນ້ອງເຂົ້າຕົ້ມພີ່ນ້ອງເອີຍ ຕັດເປັນຕອນເປັນຕອນ ໄດ້ ເຂົ້າຕົ້ມຕັດພີ່ນ້ອງເອີຍ ຫໍ່ເຂົ້າຕົ້ມຕັດ ເຂົ້າຕົ້ມຕັດ ເຂົ້າຕົ້ມມັດ. ຈົກອອກມາຕອກຕິ ຈົກອອກມາລະຕິ ນີ້ມັນໜ້ອຍ. ເນື້ອມັນກໍຊິອອກມາສີຂຽວໆ ເນື້ອເຂົ້າ ເນື້ອເຂົ້ານີ້ບໍ່? ເນື້ອເຂົ້າ ຕິດໄປຕ້ອງ ເນື້ອເຂົ້າ ເວລາທີ່ວ່າຕິດໄປຕ້ອງ ເຂົ້ານີ້ມັນອອກສີຂຽວໆ ຕິດກັບຕ້ອງເດ້ ຕິດທີ່ຕ້ອງ ຕ້ອງຂາເນາະ. ນີ້ຕ້ອງຂາ ຈະບໍ່ເປັນ ມັນຕ້ອງຈິ້ງ ມັນໄດ້ກວ່ານີ້. ຈະເຮັດແນວໃດ ເຂົາ ຕ້ອງຈິ້ງ ເປັນຈັ່ງໃດເນາະ ລັກສະນະຕ້ອງຈິ້ງນີ້ເນາະ? ກໍຄ້າຍກັນແບບຊີ້ແຫຼະ ແຕ່ວ່າມັນຊິໃຫຍ່ກວ່ານີ້. ໂອ້ ຈະຄ້າຍຄືອັນນີ້ນີ້ບໍ່? ຕ້ອງຂາອັນນີ້ບໍ່? ແຕ່ຊິໃຫຍ່ກວ່ານີ້ເນາະ. ໂອ້ ໂອ້ ຄັກໄວ້ເດີ ເອົານີ້ເດ້. ທີມງານ ດຽວຊິຖາມຕອກຖາມໄປ. ໂອເຄ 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 ໂດຍ ໂດຍ ໂດຍ. ໂອ້ ອັນນີ້ບໍ່ ທີ່ວ່າເຮົາ ອັນນີ້ແລ້ວ ແລ້ວເບິ່ງ ເອົາມາໃຫ້ເດັກເບິ່ງ ອັນທີ່ວ່າຕົວຫໍ່ແລ້ວເນາະ ມັດຫິ້ງໃສ່ຄັກແນ່ເນາະ. ໂຄມໜຶ່ງ ໂຄມໜຶ່ງຊິມີສີ່ຫໍ່ ເປັນມັດໜຶ່ງ ເອີ້ນວ່າໂຄມໜຶ່ງ. ໂອ້ ໂຄມໜຶ່ງມີສີ່ຫໍ່ເນາະ. ເຫັນບໍ່ເດ້ ເຄີຍເຮັດຢູ່ບໍ່ແບບນີ້? ຍັງງາມ ແມ່ນດອກ ບັດຫັ້ນມັນຍືງ ມັນຍືງ ບັດຫັ້ນມັນຍືງ ເຮົາແຊ່ ເວລາຊິເຮົາແຊ່ ບໍ່ເຮັດໃຫ້ ບໍ່ໃຫ້ມັນແຕກນະ ມັນເຫ່ຍ. ໂອ້ ໂດຍ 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 ເຮົາຕ້ອງມັດແບບຫຼໍ່ໆເນາະ ເຮັດແບບຫຼໍ່ໆ ເອົາ ບໍ່ຕ້ອງໃຫ້ມັນແໜ້ນແຮງເນາະ. ຊິແໜ້ນເອງ ເຕັມເອງ. ໂດຍ ໂດຍ. ຍືງຂຶ້ນມັນກະແໜ້ນເຕັມ. ໂອ້ ໂດຍ ໂດຍ. ຈະເປັນບໍ່ມັດ? ເວົ້າຄວາມຊື່ເດ້ ສາວໜູນາເອງກໍຍັງບໍ່ເປັນຫໍ່ນີ້ ຊິຫໍ່ຈັ່ງໃດ ມັດຈັ່ງໃດ ຍັງບໍ່ຮູ້ວິທີຊິມັດຢູ່ນີ້. ໄປຢູ່ຊົນນີ້ ຕ້ອງໄດ້ໃຊ້ຄວາມ ອາໄສຄວາມຊຳນານເນາະ ໃນການຫໍ່ນີ້. ມັດບໍ່ແໜ້ນ ຫໍ່ບໍ່ເປັນ ມັນກໍຊິແຕກຊິລຸ ແລ້ວກໍເຂົ້າມັນຊິອອກ. ເວລາໜຶ້ງ ເວລາຕົ້ມ ມັນກໍຊິອະເຕັມໝໍ້ຂາວເບິດ. ໂດຍ ໂດຍ. ບໍ່ມີເຂົ້າ. ໂດຍ. ຫໍ່ເຂົ້າຕົ້ມ ໂຕນີ້ນີ້ເຖິງຊິມັດ ເຂົ້າໃໝ່ ເປັນກໍຕ້ອງອອກເບິດ. ເຂົ້າໃໝ່ ເຂົ້າອີຫຍັງອັນນີ້? ທ້ອງມັນບໍ່ແຂງ ເຂົ້ານາ. ເຂົ້ານາບໍ່? ໂອ້ ເຂົ້າດອກຄຳ. ເຂົ້າດອກຄຳເຮົານີ້ບໍ່? ຄິດວ່າເປັນຄືເຂົ້າອີຫຍັງ ທີ່ເຂົ້າເລົ້າແຕກບໍ່ ຫຼືວ່າເຂົ້າອີຫຍັງ ເຂົ້າອີຫູມຫັ້ນນະ ເຂົ້າມັນຫອມຫັ້ນ. ບໍ່ມີແລ້ວເຂົ້າຕົວນີ້. ບໍ່ມີແລ້ວບໍ່? ບໍ່ໄດ້ເຮັດໄຮ່ເດ້. ໂອ້ ໃສ່ເຂົ້າຕົວນີ້ແຮງຫອມຄັກແລ້ວເດ້ເນາະ. ໂອ້ຍ ສຸດຍອດເລີຍ. ປະສົມປະສານກັບໃບຕອງນີ້ແຮງກິ່ນຫອມອີກເນາະ. ຫາຍາກແລ້ວ ບໍ່ໄດ້ເຮັດໄຮ່ແລ້ວນີ້. ໂດຍ. ອັນນີ້ຊິເປັນເຂົ້ານາເດ້. ໂດຍ. ທີມງານພາກັນຫໍ່ເຂົ້າຕົ້ມພີ່ນ້ອງເອີຍ ຫໍ່ເຂົ້າຕົ້ມຕັດ. ສືບສານວັດທະນະທຳອັນເກົ່າແກ່ເນາະ ແຕ່ປູ່ຍ່າຕາຍາຍພຸ້ນແຫຼະເນາະ ພາກັນຫໍ່ເຂົ້າຕົ້ມແບບນີ້ເນາະ. ເຂົ້າຕົ້ມເຄື່ອງເດ້ປະມານ. ອໍ ໂດຍ ໂດຍ. ມັນຍາກແບບໃບຕອງ ມັນບໍ່ລຶກໃບຕອງ. ເຮົາອັນນັ້ນເຮັດຕອງ ເຮັດເຂົ້າຕົ້ມຈັ່ງຊີ້ນີ້ ລະຫວ່າງຕອງຂ່າກັບຕອງກ້ວຍ ໂຕໃດມັນງ່າຍກວ່າກັນ? ໂຕນີ້ນະງ່າຍ. ອັນນີ້ງ່າຍກວ່າບໍ່? ຫໍ່ເຂົ້າໂຕນີ້ໄດ ໋. ໂອ້ ໂດຍ ໂດຍ. ສະບາຍ. ແບບບໍ່ໄດ້ຕັດໂລດເນາະ ສວຍມາເລີຍໂລດ ສວຍມາແຕ່ຕົ້ນເລີຍເນາະ. ເວລາເອົາຈັກມາໜຶ້ງ ບໍ່ຈັກມາຕາກ ຕອງກ້ວຍ. ໂດຍ. ເຕີ ພີ່ນ້ອງເອີຍ ສ່ວນຫຼາຍກະເຫັນມາຫຼາຍໝ່ອງນີ້ກະມີແຕ່ວ່າກັບໃບຕອງກ້ວຍເນາະ ເພິ່ນເຮັດເຂົ້າຕົ້ມຕັດ ເຂົ້າຕົ້ມມັດ. ໝ່ອງມັນມີເຂົາກໍເອົາຕອງອັນນີ້ ໝ່ອງບໍ່ມີເຂົາກໍເອົາຕອງກ້ວຍ ຕອງນີ້ມັນຫາຍາກແລ້ວ. ໂດຍ. ແຕ່ຕອງຈິງຍັງໄດ້ຕົວນີ້. ໂດຍ. ແຕ່ຕອງນີ້ຄືມັນຫອມ. ໂດຍ. ກິ່ນມັນຫອມ. ຢາກຮູ້ວ່າມັນແຊບ ສາວໜູນາລອງເອົາໄປຫໍ່ເບິ່ງເດີ. ໂດຍ. ບໍ່ເປັນດອກເນາະ ມີແຕ່ຊິເອົາຂອງຜູ້ແຊບຜູ້ສາວເພິ່ນຫໍ່ແຖວນີ້ແຫຼະ ຂອງພີ່ໆນ້ອງໆເຮົາຫໍ່ແຖວນີ້ແຫຼະ ເອົາເມືອກິນນີ້ ເມືອຊີມເບິ່ງເນາະ. ຢ້ານວ່າຢາກອັນນັ້ນ ທົດສອບລົງມືເຮັດເອງ. ບໍ່. ຢາກຮູ້ວິທີເຮັດ. ຮູ້ວິທີເນາະ ວິທີເຮັດ ວິທີ. ຕໍ່ໄປກໍຊິລອງເຮັດເອງຫັ້ນແຫຼະ. ອໍ ໄດ້ ລອງເບິ່ງເນາະ. ລອງໃຫ້ FC ເພິ່ນເບິ່ງ. ລອງໃຫ້ FC ເຮັດໃຫ້ FC ເບິ່ງບໍ່? ເທີ ພີ່ນ້ອງເອີຍ ໄມ້ຝັ່ງນັ້ນເຮັດຈັ່ງໃດຝັ່ງນັ້ນ? ໂອ້ ຖືວ່າຜູ້ຫໍ່ຕ່າງຫາກບໍ່? ຜູ້ຫໍ່ຕ່າງຫາກ ຜູ້ມັດຕ່າງຫາກເນາະ. ແມ່ນ. ຊ່ວຍກັນຫຼາຍໆຄົນຈັ່ງໄດ້ເອີຍ. ໂດຍ ໂດຍ. ເຂົາມັດບໍ່ເປັນ. ໂດຍ ໂດຍ. ເຂົາມັດເປັນໝົດ ແຕ່ວ່າເຂົາຄາມື. ເທີ ພີ່ນ້ອງເອີຍ ບໍ່ທຳມະດາເນາະ ວິທີມັດເຂົ້າຕົ້ມເພິ່ນ. ອ້າວ ຄັນບໍ່ເຮັດຈັ່ງຊີ້ຫັ້ນ ບັດເວລາເຮົາຕົ້ມມັນຊິໄໝ້. ໂດຍ. ອັນນີ້ກໍຈັກກີບໂຕນີ້? 5 ກີບ ຖືວ່າໂຕນ້ອຍນີ້ 5 ກີບເນາະ 5 ກີບໂຕນ້ອຍ ຄັນໂຕໃຫຍ່ກໍຖືວ່າ 4 ກີບເນາະ. ແມ່ນ. ສາທຸ ພີ່ນ້ອງເອີຍ ໜ້າທີ່ວ່າແປກທີ່ສຸດກໍຄືວ່າ ຝົນຕົກພ້ອມ ພີ່ນ້ອງເອີຍ. ຝົນ ໄປມ້ຽນເຂົ້າແລ້ວ ໄປຂ້າມໄມ້ແລ້ວໄດ໋. ໂທ້ ເທີ ຝົນຕົກ ພີ່ນ້ອງເອີຍ ຈັ່ງໃດລະບັດນີ້? ໂທ້ ພີ່ນ້ອງເອີຍ ລ່າສຸດຄືວ່າມື້ນີ້ ມື້ນີ້ເປັນມື້ແລກເນາະ ຫຼັງຈາກທີ່ວ່າເກັບກ່ຽວເຂົ້ານ້ຳແລ້ວ ຝົນເພິ່ນມາ ພີ່ນ້ອງເອີຍ ບໍ່ຮູ້ວ່າຊິເປັນພາຍຸບໍ່ ຫຼືວ່າຈັ່ງໃດເນາະ. ພີ່ນ້ອງເອີຍ ເຈົ້າ ຕັດພາບມາຕອນທີ່ວ່າຫໍ່ເຂົ້າຕົ້ມອີກເນາະ ພີ່ນ້ອງເນາະ. ຫາຍໄປເບິດແຫຼະ ຝົນຕົກ ພີ່ນ້ອງ ໄປທາງໃດລະບັດນີ້? ໄປຫາກູ້ເຄື່ອງບໍ່? ໂທ້ ຄາວດຽວເນາະ ໄດ້ຫຼາຍໂຄມເຍາະແລ້ວເດ້. ຈຸດໄຟລູກ ບໍ່ໃສ່ໝົດລະບໍ່? ເອົາໆ ຈັບ. ສະບາຍດີສາວດວງ. ສະບາຍດີ. ສາວດວງກໍເປັນຫໍ່ເຂົ້າຕົ້ມເດ້ພີ່ນ້ອງເອີຍ. ເອີ. ເປີດເດີງກະບອນ. ສາວດວງເພິ່ນກໍຫໍ່ເຂົ້າຕົ້ມ. ພໍ່ກໍສະບາຍດີເດີຍ. ມາຫໍ່ເຂົ້າຕົ້ມເດີ. ເທີ ຝົນຊິຕົກ ຢາກເອີຍ ເຮົາບໍ່ຖືກເລີຍ ແຕ່ຖືກເບືອກ. ຕ້ອງໄດ້ໃຊ້ຄວາມຊຳນານເນາະ. ໃສ່ໝໍ້ໂຕນີ້ຕິ ຍາວນະ ສະບາຍ ຈະນັ່ງ ຄວາມຊຳນານພີ່ນ້ອງເອີຍ ໃນການຫໍ່ເຂົ້າຕົ້ມແບບພື້ນບ້ານເນາະ ເຂົ້າຕົ້ມພື້ນບ້ານ. ຝົນພອຍເນາະ ຝົນພອຍ ຝົນບໍ່ຕົກແຮງ ແຕ່ເປັນຝົນພອຍ. ເຫັນຍ້ອຍມາມື້ໜຶ່ງ ແລ້ວກະງຽບອີກເນາະ ບໍ່ຮູ້ວ່າຊິຕົກຕໍ່ຫຼືບໍ່ ຫຼືວ່າຈັ່ງໃດ ກະຍັງບໍ່ຮູ້ເນາະ. ເບິ່ງຕົວຈິງພີ່ນ້ອງເອີຍ. ພຸ້ນເດ້ ຜູ້ນັ່ງຈັກຕອກຜູ້ຊາຍແຫຼະ. ໂອ້ຍ ຫັ້ນເດ້ ເລີຍ ບໍ່ໄດ້ຫອມນະ. ໂອ້ຍ ຕີນເວີຍ. ເທີ ພີ່ນ້ອງເອີຍ. ສະບາຍ ແຕ່ມັນບໍ່ໄປສົ່ງ ຈະເອົາໄປບັດຕະຫຼາດ ເອົາລົດໄປສົ່ງ ບັດຂອງແດງ ຕະຫຼາດ. ໂອ້ ພັນຈະໄປຊື້ມັນ ກະບັດຢູ່ກະສອບແດງອັນນັ້ນ ຢູ່ຕະຫຼາດຫັ້ນ ຢູ່ພໍດອກ ບັດເຂົາກະ ໂທ້ ງາມເນາະ. ງາມ ງາມ. ພໍດີກິນ ພໍດີຄົບ ພໍດີເລີຍເນາະ. ອັນນີ້ມີພະລັງ. ໂອ້ ມີໂຕຕ່ຳ ມີໂຕສູງອີກເນາະ ເພາະວ່າຕ້ອງບໍ່ສະເໝີກັນບໍ່? ຕ້ອງມັນໃຫຍ່ ນີ້ ເອົາໃຫ້ມັນສະເໝີກັນບໍ່? ຕ້ອງມັນໃຫຍ່. ໂອ້ ລົມມາອີກພີ່ນ້ອງເອີຍ ລ່າສຸດຄືລົມມາ ເພາະວ່າພາຍຸເນາະ ພາຍຸບໍ່? ເຂົາເວົ້າກ່ອນເຮົາຄົນ ຂ້ອຍປາກທຳມະດາບໍ່ໄດ້ເນາະ. ໂອ້ຍ ມັນຫ່ຽວແລ້ວ ເທີ ພີ່ນ້ອງເອີຍ ຖືວ່າໄດ້ຫຼາຍໂຄມຍ້ອນແລ້ວໄດ໋ນີ້. ແລ້ວມື້ໃດລະ? ມື້ອື່ນເຊົ້າບໍ່? ຊິຕົ້ມ. ແມ່ນ ມື້ອື່ນແຫຼະ ມື້ນີ້ບໍ່ສົ່ງທັນເນາະ. ໝໍ ຖືວ່າມື້ນີ້ມາໄປເອົາໄວ້ກ່ອນເນາະ. ມາຍາມເຊົ້າກໍໄດ້. ມາຍາມເຊົ້າບໍ່? ແລ້ວຄັນວ່າມັນເປື່ອຍໄວອີກນີ້. ໂອ້ ອັນນີ້ມີແຕ່ຫໍ່ ຖືວ່າຫໍ່ປະໄວ້ເນາະ ຫໍ່ປະໄວ້ ຕື່ນເຊົ້າມາແລ້ວມາ. ມາໄວ້ມື້ຄືນກໍບໍ່ເປັນ. ແຕ່ມາເຂົາກິນໄດ້ 9 ໂມງ 10 ໂມງ ມາແຈ້ງມາໃຫ້ກັນນີ້. ກະມື້ວານນັ້ນແຫຼະ ພໍແຕ່ວ່າມັນບໍ່ແຕກ ທ້ອງມັນບໍ່ແຕກ ມັນບໍ່ຫຍາ ມັນບໍ່ອອກເຂົາ ມັນແຫ້ງ ມັນອັນນັ້ນ ພໍດີມັນໜຽວດີນະ. ຖືວ່າເນື້ອຢາງ ນ້ຳຢາງຂາວອອກບໍ່? ແລ້ວມັນບໍ່ເອີຍ ເຮົາກິນ ໜຶ່ງກິນມື້ຄືນເຮົາມາ ຍັງຕື່ນມາ. ເຈົ້າ ພີ່ນ້ອງເອີຍ. ແຕ່ຕອນແລກມັນໄດ້ເຮັດໃຫ້ເຮົາເນາະ. ແຕ່ມັນມາກໍຈະຕົກ. ຫາຍາກເລີຍໄດ໋ເນາະ ອັນ ກໍເຮົາແຈ້ງມາ ເຮົາກໍໜຶ່ງຕອນເວັນມາ ມັນເວັນ ໂດຍ. ພໍດີຈັ່ງຊີ້ມັນເວັນນະ ພໍດີອາກາດຮ້ອນ ຊີ້ເມື່ອຍໆ. ໂດຍ. ມັນເລະ ກັບໂລດນະ ມັນເລະ ອັນໂຕໃບຕອງແຖມເຮົາເຮັດຫວ່າງກ່ອນຫັ້ນ ແນວໃບຕອງມັນອະ ມັນແຕກ ມັນບໍ່ແໜ້ນ. ບໍ່ ບໍ່ໄດ້ເລະ ຕອນນັ້ນອີ່ແມ່ລາວ ແມ່ລາວໂອ້ ແລ້ວລາວຕົ້ມແຕ່ກາງຄືນ. ຕົ້ມແລ້ວຫິ້ມນ້ຳຖິ້ມ ບໍ່ໃຫ້ແຊ່ນ້ຳໄວ້. ວ່າຢ່າຕົ້ມປະ ຢ້ານມັນເລະ. ຖືວ່າຜູ້ຫໍ່ແມ່ນຫໍ່ເນາະ ພີ່ນ້ອງເນາະ ຜູ້ມັດຖືວ່າມັດ ເພື່ອຄວາມລະອຽດເດ້ ເພາະວ່າຖ້າພາດນີ້ຖືວ່າພັງໂລດພີ່ນ້ອງເອີຍ ຖ້າພາດຖືວ່າບໍ່ໄດ້ກິນພີ່ນ້ອງ ເຂົ້າອະເບິດໂລດຕິ ຕ້ອງໄດ້ໃຊ້ຄວາມຊຳນານໃນການທີ່ວ່າຫໍ່ເຂົ້າຕົ້ມຕັດໄດ້ພີ່ນ້ອງເອີຍ ບໍ່ແມ່ນຊິວ່າຄືເຂົ້າຕົ້ມເຄື່ອງທົ່ວໄປເດ້ພີ່ນ້ອງ ເຂົ້າຕົ້ມຕັດນີ້ຕ້ອງໃຊ້ຄວາມລະອຽດ ຕ້ອງໃຊ້ຄວາມຊຳນານພີ່ນ້ອງເອີຍ ຈັ່ງ ໄດ້ເຮັດເຂົ້າຕົ້ມອັນນີ້ໄດ້. ຖ້າບໍ່ນີ້ຄືພັງ ບໍ່ໄດ້ກິນຈ້ອຍເນາະ. ຖ້າເປັນປ່ອງເປັນຮູ ຖ້າວ່າມັນລວມແຮງ ຫຼືວ່າມັນແໜ້ນແຮງກະບໍ່ຜ່ານອີກພີ່ນ້ອງເອີຍ. ຄືວ່າແຫຼະ ເຂົ້າຕົ້ມ ສົມວ່າເຂົ້າຕົ້ມຕັດເນາະ. ຕົ້ມແລ້ວກໍຊິມາຕັດ ຕົ້ມແລ້ວຈັ່ງຄ່ອຍຕັດ ເຂົ້າຕົ້ມຕັດພີ່ນ້ອງເອີຍ. ເນາະ ເຂົ້າຕົ້ມຕັດ ເອົາເຊືອກຕັດ. ເອົາເຊືອກຂອງເຊືອກຕັດບໍ່? ເພິ່ນວ່າເຂົ້າຕົ້ມຕັດຄືວ່າເດ້ເນາະ. ຊ່ວງນີ້ກໍຊ່ວງ 4 ໂມງເນາະ 4 ໂມງແລງນະພີ່ນ້ອງເອີຍ. ຫຼັງຈາກທີ່ວ່າກິນເຂົ້າກິນນ້ຳຮຽບຮ້ອຍແລ້ວ ກໍພາກັນມາຫໍ່ເລີຍພີ່ນ້ອງ ເພາະວ່າມາຕັ້ງແຕ່ຫາຜັກກະໃຊ້ເວລາເນາະ ໃຊ້ເວລາ ພໍດີມາຮອດເຮືອນກໍ 2 ໂມງພີ່ນ້ອງເອີຍ 2 ໂມງ ເພື່ອໄດ້ຊຸບຜັກ ຊຸບຜັກຊຸມກັນແລ້ວຈັ່ງໄດ້ລົງຫໍ່ເຂົ້າຕົ້ມພີ່ນ້ອງເອີຍ. ບໍ່ມີການງານອັນໃດດອກພີ່ນ້ອງ ແຕ່ວ່າມັນເປັນລັກສະນະແບບວ່າຫໍ່ກິນ ຫໍ່ກິນແບບວ່າດົນແລ້ວບໍ່ໄດ້ກິນພີ່ນ້ອງເອີຍ ເພິ່ນວ່າດົນແລ້ວບໍ່ໄດ້ກິນ ກໍເລີຍວ່າພາກັນໄປຫາຜັກ ສາເຫດທີ່ວ່າຊິໄດ້ມັດເຂົ້າຕົ້ມມື້ນີ້ກໍໄດ້ພີ່ນ້ອງເອີຍ. ໄປຫາຜັກເນາະ ຫຼັງຈາກທີ່ວ່າໄປຫາຜັກແລ້ວໄປພໍ້ປ່າ ປ່າໄມ້ຂ່າພີ່ນ້ອງເອີຍ ທີ່ວ່າໃບຂ່າເພິ່ນ ໝ່ອງທີ່ວ່າເລນຫັ້ນງາມພີ່ນ້ອງເອີຍ. ໄປພໍ້ໄມ້ຂ່າເລນ ໝ່ອງເລນຫັ້ນ ໃບເພິ່ນງາມ ກໍເລີຍວ່າສ້າງແຜນກັນຫໍ່ເຂົ້າຕົ້ມພີ່ນ້ອງເອີຍ. ຫໍ່ເຂົ້າຕົ້ມເຄື່ອງ ເຂົ້າຕົ້ມອັນນີ້ແຫຼະ ເຂົ້າຕົ້ມຕັດພີ່ນ້ອງເອີຍ. ສາວໜູນາກໍຄຸມແຕ່ວ່າເຂົ້າຕົ້ມເຄື່ອງເນາະ ເພາະວ່າເຂົ້າຕົ້ມຕັດພີ່ນ້ອງເອີຍ. ກໍເລີຍວ່າໄດ້ທີ່ມາທີ່ໄປ ຈັ່ງວ່າໄດ້ຫໍ່ເຂົ້າຕົ້ມມື້ນີ້. ຖ້າບໍ່ກະຄືຊິບໍ່ໄດ້ຫໍ່ດອກເນາະ ເພາະວ່າໃບຂ່າ ໃບຂ່າກະຢູ່ໄກພີ່ນ້ອງເອີຍ ຢູ່ແຖວຫົວເລນພຸ້ນແຫຼະ. ຖ້າວ່າບໍ່ໄດ້ໄປເລນກະແມ່ນບໍ່ໄດ້ໃບຂ່າມາເນາະມື້ນີ້. ໄປຫາຜັກເດ້ມື້ນີ້ ສາເຫດຫຼັກໆກະຄືວ່າແຫຼະ ຈັ່ງວ່າໄດ້ຫໍ່ເຂົ້າຕົ້ມມື້ນີ້. ທີມງານເພິ່ນ ບໍ່ເປັນເດີ ບໍ່ເປັນເດີ. ອີສັງບໍ່ເປັນ ບໍ່ເປັນຈັກຕອກອີກ. ຫງຸດຫງິດ ເຂົ້ານີ້ໄດ້ບໍ່ ຈັກໂລເຂົ້າເຮົາຫັ້ນ? ໂອ້ ຫຼາຍໂລເຕີບແລ້ວ. ກະວ່າໄດ້ບໍ່ 3 ໂລ? 3 ໂລ ເພື່ອໝົດຕອງ ຊິໝົດ 4-5 ໂລ. ໂອ້ ຕອງເຮົາຍັງຫຼາຍເດ້ເນາະ. ພີ່ນ້ອງເອີຍ ຕອງນີ້ຍັງໃນກະສອບອີກ ກະບັກຫຼາຍໆເຕີບ. ເທີ ຈັກ ຂ້ອຍຈັກປະໄດ້ໜ້ອຍໜຶ່ງ ຂ້ອຍກະເມືອກິນເຂົ້າ. ໄປ ໄປຈັກ ໄປຈັກ ໄປ ເຂົາບໍ່ຈັກກໍໄປ. ຂ້ອຍກໍບໍ່ເປັນຄືກັນນະຈ້ະ. ຕ້ອງໃຊ້ຄວາມຊຳນານອີກເນາະ ຈັກຕອກ. ຖ້າບໍ່ເປັນນີ້ກໍ ອູ້ ສຽວເດ້ເນາະ ພີ່ນ້ອງເນາະ. ຈັກຕອກ ຕອກຂ່າ ພີ່ນ້ອງເອີຍ ຕອກໄມ້ຂ່າ ຕອກໄມ້ຂ່າ ພີ່ນ້ອງເອີຍ. ເພາະວ່າຈັ່ງຊີ້ ພີ່ນ້ອງເອີຍ ມີຄວາມເຊື່ອກັນມາເນາະ. ຖ້າຊິວ່າຈັກໜຶ່ງກະ ການທີ່ວ່າຫໍ່ເຂົ້າຕົ້ມຕັດນີ້ ຫຼັກໆເດີ ເພິ່ນວ່າບໍ່ຢາກໃຫ້ຂວ້ຳຕອກ ພີ່ນ້ອງເອີຍ. ຖ້າໄດ້ຂວ້ຳຕອກແລ້ວ ເຂົ້າເຮົາບໍ່ຢາກສຸກ ເພິ່ນວ່າ ຕາມທີ່ວ່າເຊື່ອຖືກັນມາເນາະ ບໍ່ໃຫ້ຂວ້ຳຕອກຂ່າທີ່ວ່າເຮົາມັດເຂົ້າຕົ້ມ ພີ່ນ້ອງເອີຍ. ຖ້າວ່າ ແຕ່ເທົ່າທີ່ວ່າບູຮານນະການເພິ່ນເຄີຍເຫັນເນາະ ເຄີຍເຫັນເຄີຍພໍ້ໃນຜ່ານມາເນາະ ໃນການທີ່ວ່າຂວ້ຳຕອກ ມັດເຂົ້າຕົ້ມຕັດ ພີ່ນ້ອງເອີຍ. ສາວໜູນາກໍວ່າຍັງບໍ່ທັນອັນນີ້ເນາະ ຂວ້ຳຕອກເຂົ້າຕົ້ມຕັດ ພີ່ນ້ອງເອີຍ. ເວົ້າເບິ່ງ ຂວ້ຳຕອກເຂົ້າຕົ້ມຕັດ ເວົ້າຈັ່ງໃດຈັ່ງໜຶ່ງນີ້ຢາກເກີະໄດ້ເນາະ ເພາະວ່າຂວ້ຳຕອກເຂົ້າຕົ້ມຕັດ ພີ່ນ້ອງເອີຍ. ມີແຕ່ໂຕຕໍ່ເນາະ ມີແຕ່ໂຕຕໍ່ ພີ່ນ້ອງເອີຍ. ຖ້າເວົ້າບໍ່ຖືກກໍຄືວ່າແຫຼະເນາະ. ປາເທີ ຟ້າຝົນມານຳພ້ອມອີກມື້ນີ້ ທ່າມກາງບັນຍາກາດສາຍຝົນລິນນຳແດ່ ພີ່ນ້ອງເອີຍ. ມື້ນີ້ປະສານສຽງກັນເນາະ ຝົນກໍບໍ່ພໍເຫື່ອພໍແຮງດອກ ພີ່ນ້ອງເອີຍ ພຽງແຕ່ວ່າ ຜົມແລ່ນ ຝົນແລ່ນ ເຂົາວ່າຈະໄດ້ຝົນແລ່ນ ຝົນແລ່ນ ຝົນລິນ ພີ່ນ້ອງເອີຍ ຝົນແລ່ນ ຝົນລິນ ພີ່ນ້ອງເອີຍ ຕາມທີ່ວ່າ ພີ່ນ້ອງເອີຍ. ບໍ່ແມ່ນບໍ່ໄຫວເນາະເອີຍ ໝູ່ບໍ່ຈັກບໍ່ຕິວ ຈັກຕອກ ບໍ່ໄດ້ອັນນ່າ ບໍ່ໄດ້ເລົາເນາະ ບໍ່ໄດ້ເລົາ ເລົາໃຈມັນອອກ ບໍ່ໄດ້ເລົາໃຈອອກບໍ່? ໂອ້ ຕ້ອງໄດ້ເລົາໃຈອອກຢູ່ເນາະ ຈັ່ງມັດງ່າຍ ພີ່ນ້ອງເອີຍ. ຖ້າຈັກມາ ເຮົາບໍ່ເລົາກໍຖືວ່າຍາກ. ປາດໂທ້ ຈະມາງາມແທ້ເນາະ ເຮັດ ສູງຂາວຍາວອາດຫຼາດຕິ ພີ່ນ້ອງເອີຍ. ມັນອອກ ມັນຍາມຊິຕອກ ຕ້ອງສອດດີໆ. ໂອ້ ຈັ່ງຊັ້ນບໍ່? ໂທ້ ພີ່ນ້ອງເອີຍ. ໂທ້ ທີມງານສາມອ້າຍນ້ອງໜູຫ່ວງເພິ່ນກະມາສ້າງຫ້ອງນ້ຳໃຫ້ສາວອຳພອນເພິ່ນ ມື້ນີ້ມາຫາໃຫ້ພໍ່ກັບແມ່ເພິ່ນ ພີ່ນ້ອງເອີຍ ຢູ່ໃນເຮືອນໃນຊານເພິ່ນ ມື້ນີ້ກໍເລີຍວ່າພົບໜ້າພົບຕາກັນແດ່ ມື້ນີ້. ໂທ້ ເທິງຝົນເທິງລົມນຳພ້ອມ ພີ່ນ້ອງເອີຍ ມື້ນີ້ ເຫັນບໍ່ ສາຍຝົນ ພີ່ນ້ອງ ສາຍຝົນລິນ ປະທະສາຍຝົນລິນມື້ນີ້ ພີ່ນ້ອງເອີຍ. ໂທ້. ມີແຕ່ວ່າມື້ອື່ນພຸ້ນແຫຼະ ພີ່ນ້ອງເອີຍ ຈັ່ງຊິໄດ້ຕົ້ມເຂົ້າຕົ້ມຕັດ. ມື້ນີ້ຫໍ່ປະ ເພິ່ນວ່າມາໄວ້ກ່ອນ ຫຼັງຈາກທີ່ວ່າແຫ່ ຫຼັງຈາກທີ່ວ່າຫໍ່ໄວ້ ແລ້ວກໍແຊ່ໄວ້ ພີ່ນ້ອງເອີຍ ແຊ່ໄວ້ແລ້ວ ມື້ອື່ນຈັ່ງຊິໄດ້ຄ້າງໝໍ້ຕົ້ມ. ດຽວສາວໜູນາຊິເອົາໃຫ້ພີ່ໆນ້ອງໆເບິ່ງເປັນຕອນເປັນຕອນເນາະ ພີ່ນ້ອງເນາະ. ຕອນຊ່ວງທີ່ວ່າຕົ້ມເຂົ້າຕົ້ມຕັດ ແລ້ວກະຕອນທີ່ວ່າເພິ່ນໄປຕັດ ຕັດເຮັດເປັນຕອນເປັນຕອນ ພີ່ນ້ອງເອີຍ ເປັນຕອນເຂົ້າຕົ້ມຕັດນັ້ນລະ. ເອົາມາໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມເນາະ ແບບພື້ນບ້ານເນາະ ການຫໍ່ເຂົ້າຕົ້ມແບບພື້ນບ້ານ ພີ່ນ້ອງເອີຍ ສືບສານວັດທະນະທຳເກົ່າແກ່ແຕ່ດຶກດຳບັນພຸ້ນແຫຼະ ພີ່ນ້ອງເອີຍ. ເຈົ້າ ເຂົ້າຕົ້ມ ຊ່ວງນີ້ກະໄດ້ເວລາແລ້ວ ພີ່ນ້ອງເອີຍ ຖືວ່າສຳເລັດເສັດສິ້ນເນາະ. ຊ່ວງນີ້ກະຈັກໂມງແລ້ວນີ້? ພໍດີ 5 ໂມງເຄິ່ງເນາະ. ຖືວ່າສຳເລັດເສັດສິ້ນ ພີ່ນ້ອງເອີຍ ໃນການຫໍ່ເຂົ້າຕົ້ມມັດເນາະ. ຖືວ່າສຳເລັດມື້ນີ້ ພີ່ນ້ອງເອີຍ. ທີມງານກະຫຼາຍເຕີບແດ່ ພີ່ນ້ອງເອີຍ. ທີມງານກະຫຼາຍເຕີບເນາະ ຊ່ວງນີ້ກະໄດ້ ພີ່ນ້ອງເອີຍ. ເຈົ້າເນາະ ເອົາຈົນຕາເວັນຄ່ອຍຄ່ຳລົງແລງອີ່ຫຼີໄດ໋ນີ້ ພີ່ນ້ອງເອີຍ. ພາກັນບຸກເຮັດແຕ່ຫັ້ນເນາະ. ສຸດທ້າຍທ້າຍສຸດນີ້ ສາວໜູນາກໍຂໍອວຍໄຊໃຫ້ພອນໃຫ້ຜູ້ທີ່ ອວຍໄຊໃຫ້ພອນໃຫ້ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມ ມາຕິດຕາມຊ່ອງສາວໜູນາ. ຂໍໃຫ້ພີ່ໆນ້ອງໆ ຂໍໃຫ້ພໍ່ແມ່ພີ່ນ້ອງລຸງປ້າອາວອາ ຈົ່ງມີສຸຂະພາບເຂັ້ມແຂງແຂງແຮງເບິດສູ່ຜູ້ສູ່ຄົນເດີ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານເດີ ພີ່ໆນ້ອງໆເຮົາ. ໄປມາທາງໃດກໍຂໍໃຫ້ສະດວກສະບາຍ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງເນາະ. ເດີນທາງດ້ວຍຄວາມປອດໄພເດີ ພີ່ນ້ອງເຮົາ. ໄປພີ່ນ້ອງ ຊິໄດ້ຈົບຄລິບໄວ້ສ່ຳນີ້ເດີ ພີ່ໆນ້ອງໆເຮົາ.